ສະບາຍດີທຸກຄົນ, ດຽວໃນຄລິບວິດີໂອນີ້ ແຈັກຈະມາສອນວິທີການເປີດລະຫັດຄວາມປອດໄພ ຄື 2FA ນັ້ນເອງເດີ້. ສຳລັບໃຜທີ່ຍັງບໍ່ເປັນເດີ້ ເບິ່ງຄລິບນີ້ຈົບເນາະ ເຈົ້າສາມາດຕັ້ງລະຫັດຜ່ານດ້ວຍຕົນເອງໄດ້ເດີ້. ກ່ອນອື່ນໃຫ້ເຮົາມາກົດເຂົ້າບ່ອນສາມຂີດເດີ້ເນາະ ສາມຂີດຕົວນີ້ເລີຍ ກົດເຂົ້າໄປ ແລ້ວເລື່ອນລົງໄປເນາະ ຈະເຫັນຄຳວ່າໂປຣໄຟເນາະ ໃຫ້ເຮົາກົດເຂົ້າໄປບົນໂປຣໄຟເລີຍ ປຶບ ຫຼັງຈາກນັ້ນໃຫ້ເຮົາເລື່ອນລົງໄປລຸ່ມສຸດເລີຍ ເຫັນບໍ່ ມັນຈະເຫັນຄຳວ່າລະຫັດ 2FA ເນາະ ຈຳເປັນສຳລັບການຖອນເງິນ ແລະ ອັບເດດຄວາມປອດໄພຂອງເຮົາເດີ້ ໃຫ້ເຮົາກົດເປີດເລີຍ. ແລ້ວມັນຈະເດ້ງຂຶ້ນມາໜ້າຕາຕົວນີ້ເດີ້ ໃຫ້ເຮົາໃສ່ລະຫັດຜ່ານຂອງອີເມວທີ່ວ່າເຮົາຈະເປີດລະຫັດ 2FA ຕົວນີ້ກ່ອນເດີ້ ໃຫ້ເຮົາກົດເຂົ້າໃສ່ລະຫັດເລີຍເນາະ ປຶບ ໃຫ້ເຮົາຄັດລອກເອົາຕົວນີ້ເນາະ ຄັດລອກໄປ ແລ້ວໄປໃນແອັບຂອງເຮົາເລີຍ ອາເທັນເນາະ ປຶບ ຫຼັງຈາກນັ້ນໃຫ້ເຮົາມາກົດເຂົ້າບ່ອນໄມ້ບວກຕົວນີ້ເດີ້ເນາະ ກົດເຂົ້າໄປເລີຍ. ຫຼັງຈາກນັ້ນໃຫ້ເຮົາກົດຄຳວ່າປ້ອນຊື່ການຕັ້ງຄ່າເດີ້ ປຶບ ຊ່ອງວ່າງທີໜຶ່ງເນາະ ເຮົາໃສ່ຊື່ ຊື່ຫຍັງກໍໄດ້ເນາະ PMC PPMMCC ນີ້ ໃສ່ແບບໃດກໍໄດ້. ແລ້ວຊ່ອງວ່າງທີສອງນີ້ ໃຫ້ເຮົາເອົາຕົວທີ່ວ່າເຮົາຄັດລອກໄປເມື່ອກີ້ນີ້ເນາະ ມາວາງໃສ່ ປຶບ ຫຼັງຈາກນັ້ນໃຫ້ເຮົາກົດເພີ່ມເລີຍ. ເຫັນບໍ່ ລະຫັດມັນກໍຈະຂຶ້ນມາເນາະ. ຫຼັງຈາກຂຶ້ນມາແລ້ວ ບາດນີ້ໃຫ້ເຮົາກັບໄປໜ້າເກົ່າເມື່ອກີ້ນີ້ ໜ້າຕາຕົວນີ້. ບາດນີ້ ຫຼັງຈາກນັ້ນໃຫ້ເຮົາມາກົດສົ່ງເນາະ ລະຫັດຕົວນີ້ນະ ກົດສົ່ງຕົວນີ້ ແລ້ວລະຫັດມັນຈະສົ່ງໄປຫາທາງອີເມວຂອງເຮົາເດີ້ເນາະ ກົດສົ່ງໄປ. ແລ້ວກໍລໍຖ້າບາດນີ້ເນາະ ໄປເບິ່ງຢູ່ແອັບອີເມວເຮົາ. ປຶບ ເຫັນບໍ່ ມັນໄດ້ສົ່ງລະຫັດເຂົ້າມາລະທຸກຄົນເນາະ ໄດ້ສົ່ງລະຫັດເຂົ້າມາແລ້ວ ເຮົາຈິ້ມເຂົ້າໄປຊ່ອງທີໜຶ່ງເລີຍ ເລື່ອນລົງມາ ຈະເຫັນ ເຫັນບໍ່ ລະຫັດສີຂຽວຕົວນີ້ ໃຫ້ເຮົາຄັດລອກເອົາລະຫັດສີຂຽວຕົວນີ້ ຄັດລອກໄປເລີຍ ກັບມາ ມັນຈະມີເວລາຢູ່ 60 ວິເນາະ ຕອນນີ້ເຫຼືອ 40 ປາຍວິ ຍັງທັນຢູ່ເນາະ ກົດວາງ. ແລ້ວບາດນີ້ ຊ່ອງວ່າງຕົວນີ້ແມ່ນລະຫັດ 2FA ທີ່ວ່າເຮົາເປີດນຳໃຊ້ເມື່ອກີ້ນີ້ນະ ໃຫ້ກັບໄປໃນແອັບເລີຍ ກັບໄປໃນແອັບເນາະ. ເຫັນບໍ່ ມັນຈະມີເວລາຢູ່ ເຮົາສາມາດຄັດລອກໄປໄດ້ ໄປ ປຶບ ໜ້ານີ້ເນາະ ແລ້ວກົດວາງເລີຍ ແລ້ວກົດເປີດໃຊ້ງານ ປຶບ ສຳເລັດເນາະ ງ່າຍໆ ວິທີເປີດນະເນາະ. ອັນນີ້ກໍຖືວ່າສຳເລັດເປັນທີ່ຮຽບຮ້ອຍໃນການເປີດ 2FA ເດີ້. ສຳລັບຄລິບວິດີໂອນີ້ ໃຜທີ່ເບິ່ງແລ້ວເຂົ້າໃຈງ່າຍເນາະ ກໍຢ່າລືມກົດໄລ ແລ້ວກໍກົດຕິດຕາມເດີ້ເນາະ. ສຳລັບຄລິບວິດີໂອນີ້ເນາະ ຂອບໃຈທຸກຄົນ.